ບແລ້ວ ມາພູແມນ ມາກິນເຂົ້າ ອົດທ້ອງມາດົນແລ້ວ. ໄປ ຂຶ້ນໄປກິນເຂົ້າກັນ. ຫິວເຂົ້າແລ້ວ ຫິວເຂົ້າແລ້ວ ຮອດແລ້ວ. ໂອ້ ອັນນີ້ນະ ຕັ້ງໃຈກິນຂຽດ. ເອົາເລື່ອງມາເລີຍ. ໄປ ຮອດເວລາກິນແລ້ວ ຫິວມາດົນລະ. ຕອນນີ້ຢູ່ໃນຊ່ວງກົ້ມໜ້າກົ້ມຕາຫຼິ້ນໂທລະສັບ. ຫຼັງຈາກຮັບປະທານອາຫານທ່ຽງແລ້ວ ກໍໄດ້ນັ່ງລົດນັ່ງລາງກັບມາບ້ານເຊົ່າແບບເທ່ໆ ພັກຜ່ອນຢ່ອນໃຈ ເພາະເຮົາເອງກໍບໍ່ຮູ້ວ່າຊິໄປປ່ວງເຈີດທາງໃດ. ມື້ນີ້ກໍເປັນມື້ທີຫົກຂອງການຢູ່ໄທແລ້ວ. ວ້າວ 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 ຄືມາຢູ່ດົນແທ້ບ່າວເອີຍ. ແລະໃນລະຫວ່າງທີ່ຖ່າຍແບບເທ່ໆເພີນໆນັ້ນ ໄມໂຄຣໂຟນຂອງເຮົາກໍໄດ້ເກີດອາການງໍແງຂີ້ນ້ອຍໃຈໂດຍບໍ່ຮູ້ສາເຫດຫຍັງເລີຍ. ສ່ວນສາເຫດ ແລະລາຍລະອຽດ ດຽວຊິລາຍງານຕື່ມຕາມຫຼັງເນາະ. ທຸຍ ໄປຟັງນຳກັນ. ໂອ້ ໜຶ່ງ ສອງ ສາມ ເທັສ ເທັສ ເທັສ. ອໍ ຕອນນີ້ໄມເຮົາໄດ້ແລ້ວ. ເມື່ອກີ້ນີ້ຕອນກຳລັງຊິຍ່າງເຂົ້າບ້ານ ມັນຂັດຂ້ອງໜ້ອຍໜຶ່ງ ຕ້ອງຂໍໂທດຂໍອະໄພຫຼາຍໆເນາະ. ດຽວຊິພາມາຣີວິວເນາະ ບ້ານສາມຊັ້ນ ສາມຊັ້ນກັບຊຸບເປີຄາ ຊຸບເປີຄາຫຼາຍຄັນເຕີບ. ມາ ດຽວຊິມາຣີວິວເຮືອນໃຫ້ເບິ່ງເນາະ. ໄປ ເປັນຈັ່ງໃດ ດຽວມາເບິ່ງພ້ອມກັນເລີຍ. ເລີ່ມຈາກປະຕູເລີຍ ປະຕູທີ່ໃຫ້ຄວາມສຳຄັນເນາະ ປ້ອງກັນຂະໂມຍ. ນີ້ ເຂົາຈະໃສ່ລະຫັດ ໃສ່ລະຫັດເນາະ ອັນນີ້ເນາະ. ຄັນບໍ່ມີລະຫັດກະເຂົ້າບ້ານບໍ່ໄດ້. ມາເບິ່ງທາງນີ້ ປິໂນ ປິໂນ ດຽວຊິຫຼິ້ນໃຫ້ເບິ່ງ. ເອົາ ສຸດຍອດ ແຕ່ຫຼິ້ນບໍ່ເປັນເນາະ. ດຽວມາເບິ່ງທາງໃນ ອັນນີ້ຊັ້ນຫຍັງ ອັນນີ້ຊັ້ນທີໜຶ່ງ. ໜ້າຈະເປັນໂຕະກິນເຂົ້າບໍ່ ຫຼືວ່າໂຕະກິນເບຍເດ ບໍ່ຮູ້ຄືກັນ. ນີ້ບໍ່ມີຫຍັງອັນນີ້. ອັນນີ້ຈະເປັນຫ້ອງນ້ຳເດີ ອັນນີ້ເດີ. ວາບ ສວຍງາມ ນີ້ເລີຍ. ອັນນີ້ເຮົາຈັບແບບນີ້ເນາະ ເຮົາໄດ້ມ້າງກ້ອງອອກ ແລ້ວກໍມາໄມຕ່າງຫາກ ເພາະວ່າໄມເຮົາມັນມີບັນຫາເມື່ອຕະກີ້ນີ້. ສ່ວນດ້ານຫຼັງຈະເປັນເຮືອນຄົວດ້ານຫຼັງ. ເຮືອນຄົວມີຫຍັງຫຼາຍ ບໍ່ຕ້ອງອອກກໍໄດ້ ມັນຮ້ອນ. ນີ້ເຮົາເປີດແອໄວ້ຢູ່. ຢູ່ທາງໃນສະບາຍກວ່າ. ໂອ້ ນີ້ເປັນແວ່ນອີກ ເບິ່ງ ຊວັບ ນີ້ກະເປົາ ຈັ່ງໄດ້ເອົາຂຶ້ນຊັ້ນສາມຕົວນີ້ ລຳບາກ ລຳບາກ. ອ້າວ ທາງຂຶ້ນ ເອົາ ມືດເທົ່ານີ້. ຕອນນີ້ແປງໄມໄດ້ແລ້ວເດີ ໄມແປງໄດ້ແລ້ວ. ເຮົາຢູ່ຊັ້ນສາມ ຊັ້ນສອງເປັນຫ້ອງສຸພາບສະຕີ. ນີ້ຫ້ອງສາມ ສາມ ດຽວເຮົາຕ້ອງຂຶ້ນໄປອີກ ຊັ້ນສາມຫ້ອງເຮົາ. ວ້າວ ເມື່ອຍ ຂຶ້ນມາຊັ້ນສາມແລ້ວ. ນີ້ຫ້ອງເຮົາ ໄປ ເຂົ້າເບິ່ງພ້ອມດຽວ. ວາບ ເຢັນຄັກຂະໜາດ. ໂອ້ ໂອ້ ເທ່ເນາະ. ບ່ອນອາບນ້ຳມັນນີ້ ນອນແຊ່ນ້ຳເລີຍຕາ ແມ່ນກິນເບຍນອນແຊ່ນ້ຳ ແຊ່ນ້ຳບໍ່ມີອ່າງແຊ່ ຄົນດຽວເລີຍຊະ. ອ້າວ ໂຊຟາ ໂຊຟາ ຕຽງ ແນ່ນອນ ເຮົາເຫັນຕຽງ ເຮົາຕ້ອງລອງ. ດຽວລອງເບິ່ງພ້ອມກັນ. One two ໂອ້ໂຫ ສຸດຍອດ ສຸດຍອດ. ເບິ່ງ ຖ້າໃຜບໍ່ມັກຕຽງກະມາໂຊຟາກະໄດ້. ໂຊຟາຄັກເດີ. ອ້າວ ລືມບອກ ມື້ແລງເຮົາຊິຂ້າຊ້າງ ຂ້າສິງ. ເຮົາຂ້າໄວ້ແລ້ວ ເຮົາປະໄວ້ໃນຕູ້ພຸ້ນ. ດຽວ ຊ້າງກັບສິງຢູ່ໃນຕູ້ເຢັນລະ ເຮົາຂ້າມັນຮຽບຮ້ອຍລະ. ດຽວຊິໄປລົງໄປໃຫ້ເບິ່ງວ່າຊ້າງກັບສິງ ໃຫ້ເບິ່ງແດ່ ຊ້າງກັບສິງ. ວ້າ ໂອ້ ນີ້ອາຫານເຕັມ. ນີ້ຫຍັງ? ໂອ້ ຍອດເລີຍ ດຽວມື້ແລງກັນ ມື້ແລງ. ຄົນລ້ຽງ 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 ถ่ายนะครับ เดี๋ยวคุณจะไม่ได้กินไก่แบบนี้ที่จีนแล้วนะครับ ຫຼັງຈາກທີ່ເຮົາບໍ່ໄດ້ຈັບກ້ອງຕ່ອຍຄົນມາສອງມື້, ອາການຫວັດໄຂ້ກໍດີຂຶ້ນເປັນລຳດັບລຳດັບ, ແຕ່ກໍຍັງມີອາການໄອທີ່ຍັງຄ້າງຄາຢູ່. I love you ຢາກບອກວ່າ want you please listen to me ໄດ້ໄໝ? No but you oh no but you will you marry me? ສົງໄສອາການຈະໜັກຂຶ້ນກ່ອນເກົ່າ. ມື້ສຸດທ້າຍ ມື້ທີເກົ້າຂອງການຢູ່ໄທ, ເຮົາກໍມາເລາະຫຼິ້ນກິນທ່ຽວທີ່ Future Park ເປັນສູນການຄ້າຂະໜາດໃຫຍ່ ໃຫ້ຜູ້ຄົນມາຍ່າງເລາະຫຼິ້ນ ຊັອບປິງ ຈັບຈ່າຍໃຊ້ສອຍກັນແບບເຕັມທີ່. ຖ້າຮູ້ສຶກເມື່ອຍກໍພັກ, ຖ້າຮູ້ສຶກຮັກກໍບອກ, ແຕ່ຢ່າມາຫຼອກໃຫ້ຂ້ອຍຕ້ອງກິນນ້ຳຕາຍສອກເລີຍ. ໂອ້ຍ ອຸກນຳຄຳຄົງ. ໄປ ໄປເດີນບິນກັນດີກວ່າ. ນຸ່ງເສື້ອໃໝ່ທີ່ຫາກໍຊັອບປິງໃນຕອນເວັນນີ້ ງາມແທ້ໆ ຄົນກໍຫຼໍ່. ທຸຍ ມາຮອດເດີ່ນບິນກໍຟ້າວຂຶ້ນຍົນທັນທີ ເພາະບໍ່ມີເວລາຄືຕອນຊັອບປິງເນີ. ອຸ້ຍໆ ລືມບອກ ຕອນນີ້ກຳລັງເດີນທາງໄປທີ່ເມືອງນານນິງຂອງປະເທດຈີນແລ້ວ. ແຕ່ກວ່າຈະຮອດນີ້ກໍເດິກດື່ນເປັນມື້ໃໝ່ໄປແລ້ວ. ຕື່ນມາກໍນຸ່ງເສື້ອໃໝ່ທີ່ຊັອບປິງຢູ່ໄທອີກແລ້ວ. ວ້າວໆ ຫຼໍ່ໄປອີກ. ທຸຍ ໄປ ໄປຫາຊັອບປິງເລາະກິນເຂົ້າກັນດີກວ່າ. ຕອນນີ້ເລີ່ມຫິວແລ້ວ. ຈະເຂົ້າເຊົ້າເຂົ້າທ່ຽງ ໄປເບິ່ງນຳກັນ. ເມື່ອກິນເຂົ້າອີ່ມກໍເລາະຫຼິ້ນຊັອບປິງເລັກນ້ອຍຢູ່ຊັ້ນໃຕ້ດິນນີ້ແຫຼະ. ອາການໄຂ້ເລີ່ມເຊົາກໍເລີ່ມບ້າຕາມເຄີຍ ເປັນສະໄຕໃນການໃຊ້ຊີວິດປະຈຳວັນນັ້ນເອງເນາະ. 可以用湿巾吗？ 可以啊。 不用。啊，不用夾了。 ແລະສຳລັບຄລິບທ່ຽວທົ່ວໄທ 9 ວັນກໍຂໍຈົບລົງພຽງເທົ່ານີ້, ແຕ່ເລາະຈີນນີ້ແຖມຟຣີໃຫ້ເດີ້. ຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີ້. ຂໍຂອບໃຈ.